ບາຍດີພີ່ນ້ອງ ມື້ນີ້ສາວຫຼ້າມາ ໂອ້ຍ ສະບາຍດີ ຫ້ອງແມ່ປອງເນາະ ມາຫ້ອງເອື້ອຍ ເພິ່ນກໍຊິຕຳໝ້ຽງໃຫ້ກິນພີ່ນ້ອງ ຕຳໝ້ຽງໝາກງິ້ວ ສາວຫຼ້າຢາກກິນໝ້ຽງໝາກງິ້ວ ນີ້ພີ່ນ້ອງ ມີຜັກຂະແຍງແຫ້ງນຳມາຈາກບ້ານເນາະ ສາວຫຼ້າມັກແບບນີ້ພີ່ນ້ອງ ຫອມໆ ແຊບໆ ຊິມາຕຳໝາກງິ້ວສູ່ສາວຫຼ້າກິນ ມື້ນີ້ຕຳໝາກງິ້ວຝີມືສາວລາວເດີພີ່ນ້ອງເດີ. ສາວລາວຕຳໝາກງິ້ວໃຫ້ກິນ ກ່ອນອື່ນກໍເນາະພີ່ນ້ອງເນາະ ສາວລາວມື້ນີ້ຊິມາຕຳໝາກງິ້ວສູ່ກິນເນາະພີ່ນ້ອງເນາະ ຄືປອກໝາກງິ້ວຮຽບຮ້ອຍ ໃສ່ໂຊ ໂຊໝາກງິ້ວ ໝາກງິ້ວອີ່ຫຍັງຂອງຄົນກໍຊິບໍ່ຮູ້ຈັກ ໝາກງິ້ວ ໝາກນຸ່ນນັ້ນແຫຼະພີ່ນ້ອງ ອັນດຽວກັນເນາະ ໝາກງິ້ວອ່ອນເນາະພີ່ນ້ອງເນາະ ເອົາແບບອ່ອນເດີພີ່ນ້ອງ ຕຳ ຄັນແບບແກ່ກໍຕຳບໍ່ໄດ້ນະ. ເອົາເຕັມ ເປັນຕາເຕັມໂຄກເນາະ ເອົາຈົນສາວຫຼ້າທ້ອງແຕກ ອັນນີ້ຄື ໝາກງິ້ວມາຈາກຝັ່ງລາວ ໝາກງິ້ວມາແຕ່ບ້ານເດີພີ່ນ້ອງເນາະ ແລ້ວກະໃສ່ສາວລາວຕຳໃຫ້ຄືເກົ່າເນາະພີ່ນ້ອງເນາະ ຊິແຊບຄືແມ່ນ້ອງຫວີຕຳຢູ່ບໍ່ເນາະ ຄິດຮອດແມ່ນ້ອງຫວີເດ້ ຕຳໝາກງິ້ວສູ່ກິນ. ເຈົ້າຂອງຊ່ອງກໍໄປນັ່ງລີ້ ຫຍັບມາທາງນີ້ດູ ມາເວົ້ານຳແດ່ ມັກຈັ່ງໃດ ມັກຈັ່ງໃດຈັ່ງຢາກກິນໝາກງິ້ວເນາະ ເອີ ອັນສາວຫຼ້າກໍເບິ່ງໃນຄລິບ ຢ່າກົວເດີພີ່ນ້ອງ ໃກ້ຊິໄດ້ຕຳແລ້ວເດ້ພີ່ນ້ອງເອີຍ ໃກ້ຊິໄດ້ຕຳແລ້ວເດ້ບາດນີ້. ຄັນໝາກງິ້ວນ້ອຍແຮງກໍຕຳກໍບໍ່ແຊບອີກເດ້ພີ່ນ້ອງເອີຍ ຕ້ອງເອົາພໍດີພໍດີເນາະ ໂອ້ຍ ຍຸງ ໂອ້ຍ ໄປຈ້ອຍ ໂອ້ຍ ຍຸງກໍມາ ຂ້າຍຸງກໍບໍ່ຕາຍ ຊ່າງເດ້ ຂ້າຍຸງກໍບໍ່ຕາຍ ສາວລາວ ຈັບໂຕໂປດໃນແກ້ມ ໂຕບັກໃຫຍ່ເລີຍ ເຫັນບາດນີ້ຊິຕົບໃຫ້ ຕົບຄົນຫຼືຕົບຍຸງ ຕົບຍຸງເນາະພີ່ນ້ອງ ມາກິນກັບໂຕແກ້ມແລ້ວ. ຕອນນີ້ສາວລາວກຳລັງຊິທຳການຍຳໝາກງິ້ວ ຊິຕຳໃຫ້ສາວຫຼ້າກິນເນາະ ເພາະວ່າ ບອກຕາກ້ອງເດີພີ່ນ້ອງ ຕາກ້ອງຊື່ປອງສາວບ້ານນາເດີພີ່ນ້ອງ ຢ້ານຄົນບໍ່ຈື່ ຄັນເຂົ້າມາແວະວຽນໃນຊ່ອງຂອງສາວຫຼ້າ ສາວຫຼ້ານີ້ຄືນ້ອງສາວເນາະພີ່ນ້ອງເນາະ ນ້ອງສາວຂອງສາວປອງ ສາວພອງ ສາວອອງ ຄືແມ່ນ້ອງວິເນາະ ອັນນີ້ຄືຜູ້ສຸດທ້ອງ ຄືສາວຫຼ້າເນາະພີ່ ແມ່ນ ຊື່ຫຍັງເກາະ ອິນຕອງ ນາງອິນຕອງ ຊື່ອິນຕອງ ຫຼືສາວຕອງກໍໄດ້ເນາະພີ່ນ້ອງ ແຕ່ຊື່ບໍ່ຊື່ອົງອິງ ໂອ້ຍ ນາຍເດ້ເນາະ ຊື່ຂອງຈອງກັນປະມານນີ້ແຫຼະພີ່ນ້ອງ ປະມານນັ້ນແຫຼະ ພີ່ນ້ອງເຮືອນນີ້ເນາະ ໄລ່ສູ່ ໃຫ້ສາວຫຼ້າໄລ່ສູ່ຟັງດູ ໃຜ ກະໄລ່ມາໝົດເນາະພີ່ນ້ອງ ກະມີແມ່ມອງເນາະ ລຳທອງ ສົມປອງເນາະ ແລ້ວກະຄຳພອງ ລະອອງ ແລ້ວກະ ອິນຕອງ ເອົາ ສອງຄົນຜູ້ໃຫຍ່ເດ້ບາດນີ້ ຜູ້ໃຫຍ່ກະອ້າຍເລື່ອນ ອ້າຍເລື່ອງ ອັນເພິ່ນຄອງກັນສອງຄົນ ເອີ ເພິ່ນຄອງກັນສອງຄົນ ລູກຊາຍນະ ເພິ່ນຄອງກັບແມ່ ບໍ່ບອກຊື່ແມ່ກໍຊ່າງ ເພິ່ນຄອງກັບແມ່ ອັນນີ້ເດ້ ເຮົາຄອງກັບໃຜ ຈັກ ຄອງກັນ ພໍ່ຕັ້ງໃຫ້ ຈັກຄອງກັບໃຜ ພໍ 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 ໄປ ມາພີ່ນ້ອງ ຕຳ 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 ບາດນີ້ ຕຳ ຕຳ ມາກິນຊ່ອຍກັນເດີພີ່ນ້ອງເອີຍ ຕະຫຼາດນີ້ຕາໃຫຍ່ ກອງ ກອງຈົນປູນຢູ່ບາດນີ້ ມາ ມາພີ່ນ້ອງມາ ໄປແລ້ວ ແລ້ວກໍໝາກພິກເນາະພີ່ນ້ອງ ກັນກະເດັນເຂົ້າຕາ ສາວພົງຊິເອົາໃສ່ແບບນີ້ເລີຍໄດ໋ພີ່ນ້ອງເອີຍ. ອັນນັ້ນ ເອົາປາແດກສີສະເກດມາລອງເບິ່ງດູ. ຢູ່ໃສປາແດກສີສະເກດ? ປອກໜ້ອຍໃຫຍ່ ຫຍິບມາເບິ່ງ ສອງຖົງຫັ້ນແຫຼະ ທີ່ມີ ສອງຖົງທີ່ມີຢູ່ໃນ ມີຖົງຢູ່ໃນກະປຸກ. ແມ່ນ. ຕອນນີ້ເຮົາກຳລັງທຳການຕຳຢູ່ພີ່ນ້ອງ ຕຳຢູ່. ຕອນນີ້ເຮົາຕຳໝາກພິກສຸກລຽບຮ້ອຍ ອຸ້ຍ ສຸກລຽບຮ້ອຍ ແຫຼກລຽບຮ້ອຍນະພີ່ນ້ອງ. ເຮົາກໍເອົາໝາກງິ້ວລົງໄປ. ກະບົງມັນນາງງ່ວງນອນລະພີ່ນ້ອງເອີຍ. ຢາກເປັນງົງໆບໍ? ເອົາໝາກງິ້ວລົງໄປ. ເຮົາຊິຕຳໃສ່ໝາກນາວໜ້ອຍໜຶ່ງ ແລ້ວກະຕາມດ້ວຍ ຕຳດ້ວຍຫຍັງ? ມະຂາມ. ໂນ ເຂົ້າໝູແດງ. ອໍ ແມ່ນແລ້ວພີ່ນ້ອງ ໃສ່ມົດແດງ. ຕຳໝາກງິ້ວໃສ່ມົດແດງນະພີ່ນ້ອງ. ມົດແດງຈາກທີ່ການທີ່ເຮົາໄປເລາະໂຄກໃຫ້ມັນຄົບມື້ນັ້ນ ຈົນບໍ່ຢາກເວົ້າເລີຍ ນ້ຳຕາໄຫຼ. ໃສ່ອັນນີ້ມາເນາະ ໄຕ່ມາໃນຂ້າງຕານີ້ ກັດແລ້ວກໍຍ່ຽວໃສ່ ໂອ້ຍ ກໍເລີຍທຳການເອົາມາຂົ້ວ ເອົາມາຕຳໃສ່ໝາກງິ້ວ. ໃນມັນຄືເຂ້ຍອອກ ຄືບໍ່ເອົາລົງໂລດ? ບໍ່ຢາກໄດ້ໃນມັນ. ໂອ້ຍ ໃນມັນແຊບ ບໍ່ແມ່ນບໍ່ເອື້ອຍ? ເອົາລົງໂລດນະ ຊິກິນດອກ. ບໍ່ແມ່ນບໍ່? ເອົ້າ ຈັດໄປ. ຖ້າເຈົ້າບໍ່ເອົາລົງກໍມັນມີຢູ່ແລ້ວ ກໍລົງໄປຫຼາຍແລ້ວແຫຼະ ກະເບິ່ງ. ພໍໃຫ້ໄດ້ກິນນ້ຳໝາກນາວເນາະ ໂອເຄ. ຕຳໝາກງິ້ວຝີມືສາວລາວເດີພີ່ນ້ອງ. ແມ່ນໆ ໂອ້ຍ ນ້ຳລາຍແຕກເດ້ ກິນສຳລັບ ແມ່ຄົວຂອງເຮົາເນາະພີ່ນ້ອງ ໄປທາງໃດກໍເປັນແມ່ຄົວເດີພີ່ນ້ອງ. ປາແດກ ສະໝໍຫອມແທ້ບໍ? ປາແດກສີສະເກດເດີພີ່ນ້ອງ. ແມ່ນ. ສີສະເກດກັນເອງເດີພີ່ນ້ອງ ຊື້ປາແດກມາຈາກສີສະເກດ ຫອມໆ ປາແດກຕຳ. ຕອນນີ້ຢູ່ໃນຂັ້ນຕອນການໃສ່ມົດແດງ. ອາຢາ ແມ່ມົດແດງເດີພີ່ນ້ອງ ເບິ່ງໃກ້ໆກັນ ແມ່ມົດແດງ ມີທັງແມ່ມົດແດງ ແມ່ມົດດຳ. ເພາະວ່າເຮົາອັນນັ້ນ ເຮົາຂົ້ວຮຽບຮ້ອຍແລ້ວພີ່ນ້ອງ ອັນນີ້ ແຕ່ວ່າຄວາມສົ້ມນີ້ແບບຍັງຄົງທີ່ຄົງທົນຢູ່ເດ້ພີ່ນ້ອງ. ແມ່ນບໍ່ອັນນັ້ນນະ? ເດີໆ ຊິບອກ ປາແດກຕອນເດີພີ່ນ້ອງເອີຍ. ປາແດກຕອນ ປາແດກຕວງ ປາແດກມາຈາກສີສະເກດ. ອາຢາ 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 ພໍແລ້ວ ພໍແລ້ວ ມັນຊິເຄັມເດ້ ລົງໄປ ອາຢາ ອາຢາ ເຄັມ ມັນຊິວ່າເນາະ. ເອີ ຫຸບກົ້ນຫຸບດາກລົງໄປ ເທໃສ່ຂວດໃຫ້ແນ່ນັ້ນລະ. ໄປນີ້ ທຳການຕຳບາດນີ້ພີ່ນ້ອງ ຍວກ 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 ເຕີມມົດແດງລົງໄປອີກເນາະພີ່ນ້ອງ ມົດແດງຍັງບໍ່ພໍ. ແລ້ວກໍປາແດກນຳ. ຕອນນີ້ເຮົາກຳລັງເທປາແດກໃສ່ກະປຸກ ເຮົາໄດ້ກະປຸກໃໝ່ ຍວກ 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 ເຮົາກຳລັງ ຍວກ ຍວກ ໂອ້ຍ ບໍ່ແມ່ນສາລະວັນເດ້ເນາະ. ຕຳໝາກງິ້ວ ຕຳໝາກງິ້ວພີ່ນ້ອງ ບໍ່ແມ່ນສາລະວັນເຕ້ຍລົງ. ຜູ້ໃດຢາກເຂົ້າມາເດີພີ່ນ້ອງເອີຍ ກິນຝີມືສາວລາວ ແຊບໆ ບໍ່ເນາະ ແຊບຄືແມ່ນ້ອງວິບໍ່ເນາະ. ນ້ຳລາຍໄຫຼ ແຕ່ວ່າເມືອບ້ານກິນຫຼາຍຮອບເລີຍພີ່ນ້ອງ ແມ່ນ້ອງວິຕຳໃຫ້ກິນເນາະ. ແຊບແລ້ວ ແຊບແລ້ວ ແຊບຫຼາຍ. ເອົາ ຊິມເບິ່ງດູຄ່ະ. ມືກ່ອນ ເພາະວ່າຊິມຊ້ອນບໍ່ຄັກ. ຂ້ອຍຊິຊິມຊ້ອນນະ ຕຳໝາກງິ້ວໃສ່ໄຂ່ ໃສ່ແມ່ມົດແດງເລີຍ. ໂອ້ ຂະໜາດຂ້າງໆ ນ້ຳລາຍແຕກ. ວ່າເລິກ. ຄຳທີສອງກ່ອນ. ຊິມໄປຊິມມາຊິເບິດຄົກເລີຍເດີສາວລາວ. ເບິ່ງເຈົ້າຂອງກ່ອນ ເບິ່ງເຈົ້າຂອງ ຜູ້ໃຫ້ຕຳ. ແຊບບໍ່? ແຊບ ສຸດຍອດເລີຍລະ. ເຈົ້າຊິຄິດຮອດເອື້ອຍ ຍາມເອື້ອຍບໍ່ຢູ່ ເຈົ້າຊິຄິດຮອດຂ້ອຍ ແບບວ່າ ຄັນມາລວມຕົວກັນກໍຊິປະມານນີ້ແຫຼະພີ່ນ້ອງ. ຊິມເບິ່ງດູຫາສາວລາວ. ໃສ່ຜັກໃສ່ຫຍັງນຳ. ເປັນຈັ່ງໃດຄວາມຮູ້ສຶກ? ວ້າວ ບໍ່ໄດ້ກິນຫຼາຍປີແລ້ວເນາະ ແຊບໆ ມາ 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 ແຊບໆ ເທລົງໄປເລີຍພີ່ນ້ອງ. ເທື່ອຄົກບັກໃຫຍ່ບັກໂຕພີ່ນ້ອງເອີຍ. ມາເດີພີ່ນ້ອງເອີຍ ແຊບໆ ນຳກັນເດີ. ດຽວກ່ອນເດີພີ່ນ້ອງ ຂວດຄົກກ່ອນລະວ່າ ສູດຂອງສາວລາວ ຂວດຄົກໃຫ້. ທີ່ເທີ ກິນກັບຜັກຂະແຍງແຫ້ງ ພີ່ນ້ອງເອີຍ ແຊບເປັນແຊບ ນົວເປັນນົວ ມື້ນີ້. ເບິ່ງຫາ ເຮົາຊິມກ່ອນເນາະ. ລົງມືໄດ້ບາດນີ້ພີ່ນ້ອງ. ຄົນຕຳນະມັກກິນສົ້ມເລີຍພີ່ນ້ອງເອີຍ. ສຸດຍອດ. ຄົນບໍ່ຕຳກໍມັກຄືກັນ. ຢູ່ນຳກັນນີ້ສົ້ມເປັນສົ້ມພີ່ນ້ອງເອີຍ. ຈັກອີ່ຫຍັງ ທັງໝ້ຽງ ທັງສົ້ມ ທັງອີ່ຫຍັງຢູ່ນຳກັນນີ້. ແຊບ ມີແຕ່ແຊບກັບນົວເດີພີ່ນ້ອງເດີ. ແຊບບໍ່? ແຊບ. ເຫັນໃນຄລິບພີ່ນ້ອງເອີຍ ແມ່ນ້ອງຫວີຕຳບັກງິ້ວ ນ້ຳລາຍໄຫຼ. ໂອ້ຍ ເບິ່ງຄລິບ ມື້ນີ້ໄດ້ກິນ ໂອ້ຍ ຢາກກິນແດ່ ມື້ນີ້ໄດ້ກິນສົມໃຈເລີຍເດີສາວຫຼ້າ. ໂດຍ ໄດ້ກິນແລ້ວພີ່ນ້ອງ ບາດນີ້ ໄປແລ້ວພີ່ນ້ອງ ເຮົາກໍຊິໄປແລ້ວ ໄປກິນຕຳບັກງິ້ວແລ້ວ ຕາກ້ອງຊິບໍ່ທົນຖືກ້ອງອີກຕໍ່ໄປເນາະພີ່ນ້ອງ ນ້ຳລາຍໄຫຼເນາະ. ມາເດີ ກ່ອນອື່ນກໍຂອບຄຸນ ຂອບອົກຂອບໃຈຫຼາຍໆຄົນທີ່ເຂົ້າມາເບິ່ງຊ່ອງນ້ອງສາວຫຼ້າເນາະພີ່ນ້ອງເນາະ ຕອງສາວຫຼ້າເນາະ. ຂອບຄຸນທີ່ເຂົ້າມາສະໜັບສະໜູນນ້ອງເນາະພີ່ນ້ອງ. ຝາກຕິດຕາມເພິ່ນແດ່ເດີພີ່ນ້ອງ. ຝາກຕິດຕາມ ກົດໄລກົດແຊເນາະພີ່ນ້ອງ ກົດຊັບສະໄຄຣບ໌ ກົດກະດິ່ງຕິງໆ ເພື່ອເປັນກຳລັງໃຈໃຫ້ສາວຫຼ້າແດ່ເດີພີ່ນ້ອງເດີ. ເປີດໃຫ້ໝາໃຫ້ແມວເບິ່ງກໍໄດ້ສາວຫຼ້າ. ຂອບຄຸນຫຼາຍໆເດີພີ່ນ້ອງເດີ. ໄປແລ້ວ ບາຍບາຍເບິດທຸກຄົນ. ມາ ມາ ກິນມັນ ຕຳບັກງິ້ວນຳກັນ. ໄປແລ້ວພີ່ນ້ອງ ບາຍບາຍ ແຊບໆນຳກັນ.